ເອົາ ເວົ້າຈັ່ງຊີ້ຈັ່ງຊັ້ນ ພໍດີວ່າມີທາງອ້າຍຮັກ ອ້າຍໃຫຍ່ທາງຕ່າງປະເທດຢູ່ອາເມລິກາ ເພິ່ນໃຫ້ລຸງເຂົ້າມາມື້ນີ້ ກະຕັ້ງແຕ່ຮູ້ຈັກນ້ອງເພິ່ນ ລຸງກໍບໍ່ໄດ້ຖາມເປັນຈິງເປັນຈັງ ເລື່ອງເຄື່ອງຢູ່ທຳກິນ ເລື່ອງໝໍ້ແຫກແຕກກະໂປະ ທຸກສິ່ງທຸກຢ່າງນະນ້ອງ. ໂດຍ. ມັນຂາດເຫຼືອຫຍັງແດ່ນາງ ອັນວ່າຄຳວ່າມັນມີຫຍັງທີ່ແບບວ່າມັນຈຳເປັນຕ້ອງໄດ້ໃຊ້ອີ່ຫຼີຫຼໍ? ບ່ວງ ຖ້ວຍ ຊາມ. ບ່ວງ ຖ້ວຍ ຊາມ. ໂດຍ. ຄຸ ຄຸ ໝໍ້ ໝໍ້ ຈອງ. ໂດຍ. ຫຼາຍຢ່າງທີ່ນີ້ເນາະ ພ້າມີດເນາະຫຼະເນາະ. ໂດຍ. ພ້າມີດ ໂອ້ຍ ຫຼາຍຢ່າງເລີຍພີ່ນ້ອງເອີຍ ເວົ້າງ່າຍໆ ຄືກະຕິກນ້ຳເຢັນຊີ້ແຫຼະເນາະ ມັນ ໂດຍ. ຈຳເປັນເດ້ເນາະ. ໂດຍ. ຈຳເປັນເດ້ພີ່ນ້ອງເອີຍ ອັນວ່າກະຕິກນ້ຳເຢັນຊີ້ກໍໄດ້. ໂດຍ. ເວົ້າງ່າຍໆ ກໍຄືຄົກນີ້ມີແລ້ວເນາະນ້ອງເນາະ ຄົກເນາະ. ໂດຍ ມີອັນດຽວ ຄົກນີ້ມີແລ້ວພີ່ນ້ອງເອີຍ ແຕ່ວ່າຖັງໃຫຍ່ທີ່ແບບວ່າເຮົາຊິຕັກນ້ຳມາເທໄວ້ ແບບວ່າ ບໍ່ມີ ອັນນີ້ບໍ່ມີ. ໂດຍ. ເອົາບໍ່ ແບບນັ້ນເອົາບໍ່? ໂດຍ. ເອົາເນາະ. ໂດຍ. ໂດຍ ຄືພວກເຄື່ອງຢູ່ທຳກິນ ປາແດກ ແປ້ງນົວ ພວກເກືອ ໂດຍ ອັນນີ້ກະ ອັນນີ້ຊິຊື້ມາພີ່ນ້ອງເອີຍ ເພາະວ່າອ້າຍລາວບອກວ່າມື້ ຊິເປັນມື້ແລງບ້ານເຮົານີ້ແຫຼະ ເພາະວ່າ ໂດຍ ອ້າຍລາວຊິເປັນກາງເວັນ. ຈົນຈະມີຫົວໃຈເວີຍ ຈະຕ້ອງເຮັດໃຫ້ເຮືອນໝູ່ລົມ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະ ເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະ ເນາະ. ໂອ້ຍ ເປີດຄລິບມາມື້ນີ້ ມາສ້າງໄດ້ຍິນສຽງພໍ່ລາວ ໂອ້ ສຽງດັງຟັງຊັດພີ່ນ້ອງເອີຍ ມື້ນີ້ເນາະ. ເອົາ ພີ່ນ້ອງເອີຍ ຕອນນີ້ລຸງກໍຢູ່ບ້ານຫ້ວຍຍືງເນາະ ເນາະ ເມືອງເຊໂປນ ແຂວງສະຫວັນນະເຂດ ເພາະວ່າມີທາງອ້າຍໃຫຍ່ເພິ່ນສົນໃຈ ຜູ້ເພິ່ນຊົດຊ່ອຍເຂດເຮືອນຂອງນ້ອງມອນນັ້ນແຫຼະພີ່ນ້ອງເອີຍ ແລະເພິ່ນກໍເລີຍເຫັນວ່າທາງອີ່ຫຼ້າຄຳເນາະ ເນາະ ເປັນແມ່ຮ້າງນາງໝ້າຍ ລ້ຽງລູກລ້ຽງເຕົ້າຜູ້ດຽວ ລ້ຽງພໍ່ລ້ຽງແມ່ໂດຍລຳພັງເນາະ ພີ່ນ້ອງ ກະມີຢູ່ອ້າຍຊາຍ ມີຢູ່ເອື້ອຍອ້າຍ ກະແຕ່ວ່າເພິ່ນກະຄອບຄົວໃຜມັນເນາະ ພີ່ນ້ອງ ເພິ່ນກະຫາລ້ຽງຊີວິດຄອບຄົວແຕ່ລະຄູ່ແຕ່ລະຄົນແຕກຕ່າງກັນ. ນ້ອງຄຳເປັນລູກຄົນສຸດທ້ອງ ກະຕ້ອງໄດ້ຮັບພາລະລ້ຽງແມ່ລ້ຽງລູກຕົວເອງແດ່ ໄປຫາເງິນຫາທອງເດືອນໜຶ່ງລ້ານຫ້າ ວ່າຊັ້ນວ່າ. ອ້າຍເພິ່ນກະເລີຍວ່າ ໂອ້ຍ ເຮີມເອີຍ ວ່າຊັ້ນວ່າ ອັນເຂົ້າໄປເບິ່ງນ້ອງ ໄດ້ສອບຖາມເລື່ອງເຄື່ອງຢູ່ຂອງກິນ ເລື່ອງໝໍ້ແຫກແຕກກະໂປະເນາະ ພີ່ນ້ອງເນາະ ມີດ ພ້າ ຂວານ ອີ່ຫຍັງນີ້ແຫຼະ ທຸກສິ່ງທຸກຢ່າງທີ່ມັນກ່ຽວກັບອຸປະກອນໃຊ້ຊີວິດປະຈຳວັນ ຫຼືວ່າເຂົ້ານ້ຳຈ້ຳປາ ປາແດກແປ້ງນົວມີບໍ່ ວ່າຊັ້ນວ່າ ຖາມເບິ່ງກ່ອນ ຊ່ວຍເຫຼືອເບື້ອງຕົ້ນນຳແດ່ ວ່າຊັ້ນວ່າ ດຽວອ້າຍຊິຝາກເງິນໄປໃຫ້ມື້ອື່ນເດີນ້ອງເດີ ວ່າຊັ້ນ ເພາະວ່າຕອນນີ້ເປັນຍາມກາງຄືນຢູ່ທາງປະເທດສະຫະລັດອາເມລິກາເນາະ ເພາະວ່າເປັນຍາມມື້ຄືນບ້ານເຮົາ ກໍເປັນຍາມມື້ເວັນບ້ານອ້າຍເພິ່ນ. ໂອ້ ພີ່ນ້ອງເອີຍເນາະ ກໍດີໃຈຫຼາຍທີ່ມີອ້າຍລາວຕິດຕໍ່ເຂົ້າມາຫາທາງລຸງເຮີມເນາະ ພີ່ນ້ອງ ເພິ່ນກໍໃຫ້ລຸງເປັນສະພານບຸນໃຫ້ ທາງເຂດເຮືອນນ້ອງມອນນັ້ນກໍສຳເລັດເສັດສິ້ນ ແລ້ວກໍຈົນວ່າເຮັດຜ່ານພົ້ນໄປດ້ວຍດີເນາະ ພີ່ນ້ອງ. ໂອ້ ພີ່ນ້ອງເອີຍ ຈັ່ງໃດກໍຂໍໃຫ້ນີ້ແຫຼະພີ່ນ້ອງເນາະ ສິ່ງສັກສິດປົກປັກຮັກສາບ້ານຫ້ວຍຍືງເນາະ ພີ່ນ້ອງເນາະ ໃຫ້ເປີດທາງໃຫ້ຜູ້ໃຫຍ່ໃຈດີມອງເຫັນຄອບຄົວເຮືອນຊານນ້ອງເພິ່ນແດ່ ພີ່ນ້ອງເອີຍ. ອັນນີ້ກໍເປັນອີກເຄສໜຶ່ງເນາະ ນ້ອງເພິ່ນລຳບາກ ລຸງເຂົ້າມາໄດ້ສຳຜັດກະລຳບາກຕົວຈິງ ກະບໍ່ໄດ້ແມ່ນວ່ານູ້ນນີ້ນັ້ນດອກພີ່ນ້ອງເອີຍ. ເຮົາເຂົ້າມາແລ້ວເຮົາຮູ້ສຶກວ່າຖືກຊະຕາ ຮູ້ສຶກຖືກຊະຕາ ຮັກແພງແບ່ງປັນກັນ ຢູ່ໃກ້ແຫຼະມັນສະບາຍໃຈ ຄືກັນກັບຄອບຄົວຂອງເຮືອນນ້ອງໄຊ ເຮືອນນ້ອງບຸນຄົງ ເຮືອນນ້ອງດາວເຮົາຫັ້ນແຫຼະ. ອີ່ຫຼ້າເພິ່ນກະເປັນອີກຄອບຄົວໜຶ່ງທີ່ເຂົ້າມາແລ້ວມັນຮູ້ສຶກວ່າເປັນກັນເອງ ຮູ້ສຶກວ່າຮັກແບບພີ່ແພງແບບນ້ອງເນາະ ເນາະ ກໍເລີຍແບບວ່າຢາກໃຫ້ຜູ້ໃຫຍ່ໃຈດີເຂົ້າມາຊົດຊ່ອຍນ້ອງເພິ່ນ. ແຕ່ວ່າທາງລຸງນີ້ກະມີຂ່າວດີເຕີບຢູ່ເນາະ ພີ່ນ້ອງ ເພາະວ່າທາງອ້າຍເພິ່ນກະຢາກໃຫ້ລຸງເຂົ້າມາຊື້ເຄື່ອງຊື້ຂອງແນວໃຊ້ໃນເຮືອນໃນຊານ ແລ້ວກະເພິ່ນກະຢາກໃຫ້ລຸງຖາມເບິ່ງວ່າ ຢູ່ໃນບ້ານນີ້ເພິ່ນມີຄົນຢາກຂາຍເສົາບໍ່ ເຮີມເອີຍ ວ່າຊັ້ນວ່າ ຖາມໃຫ້ອ້າຍແດ່ເດີ ວ່າຊັ້ນ ເພື່ອວ່າຢາກຊົດຊ່ອຍສົມທົບເຮັດເຮືອນເຮັດຊານໃຫ້ທາງນ້ອງເພິ່ນ ວ່າຊັ້ນວ່າ. ເອົາ ພີ່ນ້ອງເນາະ ລຸງກໍດີໃຈຫຼາຍທີ່ອ້າຍເພິ່ນເຫັນຄວາມຈຳເປັນ ຫຼືວ່າເຫັນຄວາມ ທຸກຄວາມຍາກຂອງນ້ອງເພິ່ນເນາະ ພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆເນາະ. ເອົາ ມີແຕ່ວ່ານີ້ແຫຼະ ພີ່ນ້ອງເອີຍເນາະ ລຸງກະເຂົ້າມາ ເຮົາກໍບໍ່ໄດ້ຢາກເຂົ້າມາເພື່ອວ່າທຳລາຍ ຫຼືວ່າເພື່ອວ່າອັນນີ້ດອກ ເຮົາເຂົ້າມາສ້າງມາສາ ມາພັດທະນາບ້ານເມືອງເນາະ ພີ່ນ້ອງເນາະ. ຫວັງວ່າພີ່ນ້ອງ ຫຼືວ່ານາຍບົງນາຍບ້ານເພິ່ນໃຫ້ໂອກາດເຮົາ ແລ້ວເຮົາກໍເຕັມທີ່ເນາະ ພີ່ນ້ອງເນາະ. ໄປ ມີແຕ່ວ່າຊິເຂົ້າໄປຫາຢ້ຽມນ້ອງຢ້ຽມນຸ່ງກ່ອນ ຊື້ນ້ຳກ້ອນເຂົ້າມາ ບໍ່ແມ່ນມັນເປື່ອຍເບິດແລ້ວບໍ່ ພີ່ນ້ອງເນາະ. ມໍແຕ່ໂອ້ແຕ່ລົມຢູ່ນີ້ເນາະ. ໂດຍ ໄປໆ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເຂົ້າມາບ້ານນີ້ນີ້ ຄັນບໍ່ຊື້ນ້ຳກ້ອນເຂົ້າມານີ້ຢູ່ບໍ່ເປັນເດ້ ພີ່ນ້ອງເອີຍ. ຊື້ນ້ຳກ້ອນມາສອງຖົງ ເພາະວ່າບ້ານນີ້ບໍ່ມີໄຟຟ້າ ນ້ຳເຢັນກິນບໍ່ມີ ພີ່ນ້ອງເອີຍ. ບ່າວເອີຍ ໂດຍ ວ່ານີ້ນັ້ນນະ ໂດຍ ພໍ່ຕູ້ນີ້ລືມຊື່ບ່າວແລ້ວໃດ໋. ເຮົາຊື່ບ່າວເຮີມ. ໂດຍ ເອົາ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ໂດຍ ໂອ້ ບໍ່ສຸກໄດ໋ພໍ່ເອີຍ. ມີແຕ່ເຮີມຕະຫຼອດ ເຮີມຕະຫຼອດ. ໂດຍ ນັ້ນແຫຼະ ຈັ່ງວ່າ ຄັນສຸກແລ້ວມັນຊິເລະ ຄັນສຸກແລ້ວມັນຊິເລະ ມັນຊິເນົ່າ. ຢ່າອະທິບາຍ ພໍແລ້ວ. ໂດຍ ຄັນເຮີມນີ້ຄືຄັກແລ້ວເນາະພໍ່ເນາະ. ທຳມະດາໝາກໄມ້ເຮີມນະມັນຕ້ອງສຸກ. ໂດຍ ອັນນີ້ເຮີມ ເຮີມ. ພໍຊິເມືອ ໂດຍ ໂດຍ ມັນຍັງເຮີມຢູ່. ໂອ້ຍ ເອົາ ສະບາຍດີເດີພໍ່ເດີ ຢູ່ດີມີແຮງ. ເອົາ ສະບາຍດີເດີເຈົ້າເດີ. ຈື່ບໍ່ພໍ່? ໂອ້ຍ ເປັນຫຍັງຊິບໍ່ຈື່ເນາະ. ໂອ້ຍ ຢ້ານບໍ່ຈື່. ໂອ້ ຄົນສາລະວັນກັນເອງເດ້ນີ້ໃດ໋ ພີ່ນ້ອງເອີຍ. ເອົ້າ ມື້ນີ້ຄືໄດ້ເລາະບ້ານ ຄືໄດ້ເຊໆເມົາໆມາແຕ່ທາງໃດເດ້ມື້ນີ້ເນາະ. ບໍ່ແມ່ນ ອັນນີ້ມື້ນີ້ວັນປີໃໝ່ແດ່. ໂດຍ ເພິ່ນກິນລ້ຽງຢູ່ນີ້ເນາະ. ວັນປີໃໝ່ກໍໄປ ໝູ່ພາໄປຫຼິ້ນໄປຫຍັງກໍໄປເລີຍ. ໂດຍ ໂດຍ ແປ້ງໜຶ່ງ ແມ່ນ ສອງແປ້ງມັນກໍ ແມ່ນ ຢາກເຊແລ້ວເພາະມັນ ໂດຍ ໂດຍ ບໍ່ເຖົ້າເດ້ພໍ່ ຍັງໜຸ່ມຍັງແໜ້ນຢູ່ດອກ. ເຈົ້າຢ່າເວົ້າແນວນັ້ນແມ້. ບໍ່ໜຸ່ມບໍ່ແໜ້ນນີ້ ຢູ່ກັບຜູ້ສາວນ້ອຍບໍ່ໄດ້ເດ້ພໍ່ ຢູ່ກັບລູກກັບເມຍຜູ້ນ້ອຍໆນີ້ບໍ່ໄດ້ເດ້. ເມຍຫາແຕ່ກຳລັງ 15 16 ໄປທາງໃດໄດ້ມື້ນີ້ນະ ອີນາງເພິ່ນ. ເຂົາວ່າເຖົ້າກໍເຖົ້າ ແຕ່ກາຍຫົວໃຈຍັງໜຸ່ມຢູ່. ຍັງບໍ່ທັນເມືອ. ມາເຊົ້ານີ້ ພໍ່ໄປຫຼິ້ນໃນບ້ານລາວນອນໃນອູ່ ແຕ່ວ່າເມືອນີ້ກໍຈັກຊິວ່າລາວໄປທາງໃດກໍ ໂດຍ ຢູ່ຫັ້ນຄືເກົ່າ ຢູ່ຫັ້ນຄືເກົ່າ. ຫາແຕ່ງກັບເຂົ້າກັບນ້ຳໃຫ້ພໍ່ກິນຢູ່ບໍ່ຈັກຫັ້ນນະ. ໂອ້ຍ ເຖົ້າອັນນັ້ນໄປທາງໃດເດ້ ຊິວ່າບໍ່ຈັກ. ເພາະມີ ເອົາກິນໝີ່ຖົງດຽວ ແຕ່ລູກແຕ່ຫຼານໃຫ້ແຕ່ເມື່ອວານ. ໂດຍ ໂດຍ ໄປຫຼິ້ນເລີຍ. ເຈົ້າ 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 ຢູ່ດີມີແຮງເດີພໍ່ເດີ ປີໃໝ່ເດີ. ເຈົ້າ ເຈົ້າ ບຸນຄ້ຳນຳສູ່ ເຈົ້າ ໂດຍ. ເອົ້າ ມີແຕ່ວ່າ ດຽວເຮົາຊິຖາມອ້າຍອີກເທື່ອໜຶ່ງເດີ ເຮົາເຂົ້າໄປຫານ້ອງເພິ່ນກ່ອນ. ເຈົ້າ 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 ໂດຍ ດຽວຊິມາຖາມເລື່ອງນີ້ແຫຼະ ພີ່ນ້ອງເອີຍ. ໂດຍ ເຈົ້າ ເດີນທາງປອດໄພ. ໂດຍ ພໍ່ຢູ່ດີມີແຮງ ຢູ່ດີມີແຮງ. ໂດຍ ໂດຍ ໂດຍ. ພໍ່ມາທາງລັດກໍມັນໄປທາງອື່ນມັນໂຄ້ງ. ໂດຍ ເຈົ້າ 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 ເຈົ້າ. ຜູ້ເຖົ້າຢູ່ທາງຕ່າງປະເທດ ສະອອນອີ່ພໍ່ລາວແຊວໆ ພີ່ນ້ອງເອີຍ. ໂອ້ຍ ຈະແມ່ນວ່າໄປທຳບຸນ. ແມ່ນບໍ່? ໂດຍ. ເອີ ລູກຈັ່ງຮູ້. ເພິ່ນຄອມເມັນເຂົ້າມາ ເພິ່ນຂຽນເຂົ້າມາ ເພິ່ນວ່າ ໂອ້ຍ ອີ່ພໍ່ລາວໄປທຳບຸນວັດໃດ ເຮັດຖວາຍສັງຄະທານຢູ່ໃສເດ້ ຄືໄດ້ເມຍສາວສ່ຳນ້ອຍຈ້ອຍໆແທ້ ວ່າຊັ້ນວ່າ. ໂດຍ ເອີຍ ເພິ່ນກໍອິດສາແຫຼະເນາະ ຜູ້ເຖົ້າໄດ້ເມຍເດັກນ້ອຍມາເບິ່ງແຍງມາດູແລ. ເອົາ ພີ່ນ້ອງ ກໍມີແຕ່ວ່າລຸງຊິເຂົ້າໄປຖາມທາງອັນວ່ານ້ອງຄຳເພິ່ນເນາະ ພີ່ນ້ອງເນາະ ເລື່ອງເຄື່ອງຄົວ ພີ່ນ້ອງເອີຍ ເລື່ອງນີ້ແຫຼະ ພີ່ນ້ອງເນາະ ເຄື່ອງຢູ່ທຳກິນເຮົາ ຖ້ວຍໝໍ້ແຫກແຕກກະໂປະ ຄຸແຄງ ຕະແຄງຮ້ອນເຮົາ ພີ່ນ້ອງເອີຍ ວ່າມີຫຍັງແດ່ເນາະ ພີ່ນ້ອງ. ຈັ່ງໃດລຸງກະນຶກເຖິງພະຄຸນພະທຳພະສົງເນາະ ພີ່ນ້ອງເນາະ ພະພຸດທະລະໄຕເຮົາ ຂໍໃຫ້ປົກປັກຮັກສາພີ່ນ້ອງ ລະຫວ່າງຢູ່ໃກ້ຢູ່ໄກເນາະ ພີ່ນ້ອງເນາະ. ຂໍໃຫ້ໄດ້ປີໃໝ່ປອດໄພເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ເອົາ ເອົາ ຄັນລາວນານເມືອກໍໄມ້ຄານນີ້ເດີ ຄຳເດີ. ໂດຍ ສະບາຍດີ. ເອົາ ສະບາຍດີ. ກຳລັງເຮັດຫຍັງລະລະ? ກິນໝາກມ່ວງ. ຖາມອີ່ຫຼີ ກິນເຂົ້າກັນແລ້ວບໍ່ເຮີ້ຍມື້ນີ້? ກິນແລ້ວ ອ້າຍລາວຊື້ປີ້ງໄກ່ມາຕ້ອນ. ໂອ້ ຊື້ປີ້ງໄກ່ມາຕ້ອນ. ບໍ່ໄລ່ນະ ອ້າຍວ່າ. ໂອ້ ເຈົ້າ ເຈົ້າ ເຈົ້າ. ເອົາ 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 ກໍດີໃຈຄືກັນແຫຼະ ກິນແລ້ວກໍໄດ້ ພໍດີແລ້ວ ມັນຈັ່ງບໍ່ເປືອງຂອງລຸງ. ລຸງວ່າຊິມາ ຍັງບໍ່ທັນກິນ ຊື້ເຂົ້າເຂົ້າມາຢູ່ນີ້. ເອົາ ວ່າຊິ ໂອ້ ມີແນວກິນເລີຍ ເຮົາອັນວ່າ ເຮົາວ່າຊິມາລາບໝູຢູ່ພີ້. ມີ ເອົາອີ່ຫຼີ ເຮັດອີ່ຫຼີມື້ນີ້ນະ. ເຮົາບໍ່ເຮັດແລ້ວກໍປອມນະ ເຂົາເຈົ້າ FC ດ່າເຮົາ. ເຂົາເຈົ້າວ່າ ໂອ້ຍ ລຸງເຮີມເອີຍ ວ່າຊັ້ນ ຄັນຢູ່ປະເທດໄທນີ້ຖືກຈັບແລ້ວ ຕິດຄຸກຫົວໂຕແລ້ວ ວ່າຊັ້ນວ່າ. ອ້າວ ເນາະ ບ້ານເຮົາມັນບໍ່ໄດ້ອັນນີ້ເນາະ. ໄປແມ່ເຮີ້ຍ ໄປຫາແນວມາໃສ່ແມ່. ໂດຍ ນາງໄປເອົາ ນາງໄປເອົາກະຕິກຢູ່. ຢືມກະຕິກລາວ. ໂດຍ ໂອ້ ກະຕິກບໍ່ມີ. ໂດຍ. ເອົາ ເວົ້າຈັ່ງຊີ້ຈັ່ງຊັ້ນ ພໍດີວ່າມີທາງອ້າຍຮັກ ອ້າຍໃຫຍ່ທາງຕ່າງປະເທດຢູ່ອາເມລິກາ ເພິ່ນໃຫ້ລຸງເຂົ້າມາມື້ນີ້. ກະຕັ້ງແຕ່ຮູ້ຈັກນ້ອງເພິ່ນ ລຸງກໍບໍ່ໄດ້ຖາມເປັນຈິງເປັນຈັງເລື່ອງເຄື່ອງ. ຄື່ອງຢູ່ທຳກິນ ເລື່ອງໝໍ້ແຫກແຕກກະໂປະ ທຸກສິ່ງທຸກຢ່າງນະນ້ອງ. ໂດຍ. ມັນຂາດເຫຼືອຫຍັງແດ່ນາງ ອັນວ່າຄຳວ່າມັນມີຫຍັງທີ່ແບບວ່າມັນຈຳເປັນຕ້ອງໄດ້ໃຊ້ອີ່ຫຼີຫຼໍ? ບ່ວງ ຖ້ວຍ ຊາມ. ບ່ວງ ຖ້ວຍ ຊາມ. ໂດຍ. ຄຸ. ຄຸ. ໝໍ້. ໝໍ້. ຈອງ. ໂດຍ. ຫຼາຍຢ່າງທີ່ນີ້ເນາະ ພ້າມີດເນາະຫຼະເນາະ. ໂດຍ. ພ້າມີດ ໂອ້ຍ ຫຼາຍຢ່າງເດ້ພີ່ນ້ອງເອີຍ ເວົ້າງ່າຍໆ ຄືກະຕິກນ້ຳເຢັນຊີ້ແຫຼະເນາະ ມັນ ໂດຍ. ຈຳເປັນເດ້ເນາະ. ໂດຍ. ຈຳເປັນເດ້ພີ່ນ້ອງເອີຍ ອັນວ່າກະຕິກນ້ຳເຢັນຊີ້ກໍໄດ້. ໂດຍ. ເວົ້າງ່າຍໆ ກໍຄືຄົກນີ້ມີແລ້ວເນາະນ້ອງເນາະ ຄົກເນາະ. ໂດຍ ມີອັນດຽວ. ຄົກນີ້ມີແລ້ວພີ່ນ້ອງເອີຍ ແຕ່ວ່າຖັງໃຫຍ່ທີ່ແບບວ່າເຮົາຊິຕັກນ້ຳມາເທໄວ້ ແບບວ່າ ບໍ່ມີ ອັນນີ້ບໍ່ມີ. ໂດຍ. ເອົາບໍ່ ແບບນັ້ນເອົາບໍ່? ໂດຍ. ເອົາເນາະ. ໂດຍ. ໂດຍ ຄືພວກເຄື່ອງຢູ່ທຳກິນ ປາແດກ ແປ້ງນົວ ພວກເກືອ ໂດຍ ອັນນີ້ກະ ອັນນີ້ຊິຊື້ມາພີ່ນ້ອງເອີຍ ເພາະວ່າອ້າຍລາວບອກວ່າມື້ຊິເປັນມື້ແລງບ້ານເຮົານີ້ແຫຼະ ເພາະວ່າ ໂດຍ ອ້າຍລາວຊິເປັນກາງເວັນ ຢູ່ທາງອາເມລິກາ ລາວບອກວ່າລາວຊິໂອນເງິນມາໃຫ້ລຸງ ໂດຍ ມາເປັນສະພານບຸນໃຫ້ອ້າຍເພິ່ນ ກໍເລີຍມາຖາມນ້ອງວ່າຊິເອົາຫຍັງແດ່ພີ່ນ້ອງເອີຍ ໂຕທີ່ມັນຈຳເປັນ. ໝໍ້ນີ້ຊິເອົາປະມານເບີຫຍັງເອີຍ ໝໍ້ນີ້? ເວລາເວົ້າບໍ່ໄດ້ເດ້ ຕໍ່ໄປເນາະ ແຂກຄົນມາຫຼາຍ ແກງໜໍ່ໄມ້ໜໍ່ມັນສູ່ກັນກິນ ມັນກະໃຫ້ມັນອີ່ມເດີເຮີ້ຍ. ໂດຍ ໝໍ້ກາງກໍໄດ້ ໝໍ້ໃຫຍ່ໜ້ອຍໜຶ່ງກາງຫັ້ນນະ. ສ່ຳໂຕທີ່ເຮົາເອົາມາແກງນີ້ຫວາ? ໂດຍ ໃຫຍ່ກວ່າຫັ້ນກໍໄດ້. ເອົາໃຫຍ່ກວ່າຫັ້ນກໍໄດ້ ປະມານ ໂດຍ ເບີ 44. ໂດຍ. ປະມານເບີ 38 ມັນຍັງນ້ອຍຢູ່ນະນາງເນາະ. ໂດຍ. 45 ເນາະ. ໂດຍ. ປະມານ 45 ພີ່ນ້ອງ ປະມານເບີ 45 ອັນນີ້ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີ. ໂອ້ ສະບາຍດີດຸ. ໂດຍ. ມາມີດ. ໂອ້ຍເນາະ ມີດ ລະວັງມັນຖືກມືເດີ ມັນຖືກມືພໍ່ລຸງມື້ນັ້ນ ນິ້ວເກືອບຂາດພຸ້ນນະ. ນ້ອຍຢູ່ເດີເຮີ້ຍ ນ້ອຍ ແຕ່ນ້ອຍແສບເດີນັ້ນເດີ. ເອົາ ມີແຕ່ວ່າກະຊາມ ພວກກະຊາມພວກນີ້ແຫຼະເນາະ ຄຳເນາະ. ໂດຍ. ໃຫ້ມັນໃຫຍ່ແດ່ເນາະ. ໂດຍ. ເອົາໂຕໃຫຍ່ແດ່ເນາະ. ໂດຍ. ໂດຍ ແນວໃດ ເວລາເວົ້າບໍ່ໄດ້ພີ່ນ້ອງເອີຍ ມື້ໜ້າຫ້າຫົກມາໂລດ ເພື່ອໄປສະຫວັນນະເຂດ ພົບພໍ້ຜູ້ບ່າວໃໝ່ມາແຕ່ງງານມັນກັນຢູ່ ພີ່ນ້ອງເອີຍ. ໄຟຈຸຢູ່ບໍ່? ຮະ? ໂດຍ. ຈຸໄຟໃຫ້ພໍ່ລຸງແດ່ເດີ. ໂດຍ. ເວົ້າອີ່ຫຼີໄດ໋ ຊິເຮັດແນວກິນໃຫ້ກິນນີ້. ໂດຍ. ຫິວເຂົ້າແຮງໆ ນີ້ ເວົ້າອີ່ຫຼີວ່າຕັ້ງໃຈວ່າຊິມາກິນຢູ່ພີ້ ແລ້ວກໍຊິມານີ້ແຫຼະ. ໂດຍ. ຖາມນ້ອງນີ້ແຫຼະພີ່ນ້ອງເອີຍ ເພາະວ່າທາງລຸງກະ ຫຼືວ່າອ້າຍເພິ່ນເຫັນຫຍັງ ຖາມຫຍັງກະມີແຕ່ວ່າໄປຢືມ ມີແຕ່ຢືມເບິດທຸກຢ່າງພີ່ນ້ອງ. ຢືມ ສາດກະຢືມ. ສາດກະຢືມ. ໂດຍ ສາດນີ້ພໍໄດ້ປູຢູ່ປູນອນ. ໂດຍ ຢືມ. ຈອກກະຢືມ. ໂດຍ. ເອົາຈັ່ງຊີ້ເດີ ມື້ອື່ນເດີ ຄັນວ່າອ້າຍເພິ່ນຝາກເງິນມາແລ້ວ ໂດຍ ທາງລຸງຊິເຂົ້າມາຮັບ ດຽວເຂົ້າໄປຊື້ນຳກັນເນາະຄັບເນາະ. ໂດຍ ໂດຍ. ໄປຊື້ນຳກັນເນາະ. ໂດຍ. ນີ້ໄປຊ່ອຍກັນຊື້ ຊ່ອຍກັນຄິດເລີຍມື້ອື່ນ. ໂດຍ. ເພາະວ່າທັງນີ້ທັງນັ້ນກໍຄືເຮົາໄປຊື້ຜູ້ດຽວແລ້ວຢ້ານເຮົາລືມ. ໂດຍ. ວ່າມັນຂາດເຫຼືອອີ່ຫຍັງ. ໂດຍ. ແຕ່ວ່າໂຕທີ່ມັນຈຳເປັນຫັ້ນແຫຼະ. ໂດຍ. ກັບອີກຢ່າງນີ້ແຫຼະພີ່ນ້ອງເອີຍ ກະໝ່ອງເກັບໝ່ອງມ້ຽນເຮົານີ້ກະ ຝົນຕົກມື້ຄືນນີ້ຢູ່ຈັ່ງໃດແລ້ວລະ? ຢູ່ນີ້ແຫຼະ. ຕົກບໍ່ແຮງອະ. ຝົນຕົກບໍ່ແຮງ ແຕ່ວ່າ ໂດຍ ມັນບໍ່ຕົກຟ້າຮ້ອງຊື່ໆ ຄັນວ່າຕົກໜ້ອຍປຽກມາແລ້ວນີ້. ໂດຍ ໂດຍ ໂດຍ. ໂດຍ. ມື້ຄືນນີ້ກະພີ່ນ້ອງເອີຍ ວ່າຊິເຂົ້າມາ ແຕ່ຝົນຕົກແລ້ວ ກໍເລີຍ ໂດຍ ອັດສຽງບອກນ້ອງເພິ່ນ. ໂດຍ. ສົງໄສບໍ່ມີຫູ ສົງໄສບໍ່ໄດ້ອ່ານຊ້ຳບໍ່ຈັກ ອັດສຽງບອກກໍບໍ່ຕອບເຮົາ. ແຕ່ລະຄູ່ລະຄົນ ໜັກ ໜັກແລ້ວ ໜັກແລ້ວ ສາວບ້ານນີ້ໜັກອີ່ຫຼີ ໜັກ ໜັກ. ເປີດເນັດບໍ່ໄດ້ມື້ຄືນ. ໂດຍ ໜັກອີ່ຫຼີ ຜູ້ສາວບ້ານນີ້ນະ. ນອນໄດ້ 7 ໂມງຢູ່ ເຮົາສອງຄົນ. ນອນແຕ່ຫົວຄ່ຳບໍ່ລະ? ແມ່ນ. ໂດຍ. ເອົາ ສະບາຍດີເດີ. ໂດຍ ສະບາຍດີ. ໂດຍ. ພາກັນນອນສອງຄົນ. ໃຊ່. ມີແຕ່ວ່ານີ້ແຫຼະ ເຂົ້າເດ້ ສະຄຳ ເຂົ້າໂຕມີຢູ່ບໍ່? ບໍ່ມີເຂົ້າ. ມີແຕ່ອັນທີ່ລຸງໜວດມາຊື້ມາໃຫ້ນະ. ໂດຍ ມີແຕ່ອ້າຍຊື້ມາໃຫ້. ຄັນວ່ານັ້ນເອົາເຂົ້າມາເພີ່ມເນາະ. ໂດຍ. ຄັນວ່າອ້າຍເພິ່ນມັນຊື້ໄດ້ສ່ຳໃດກໍເອົາສ່ຳນັ້ນ ພີ່ນ້ອງເອີຍ. ໂດຍ ເຮົາກໍບໍ່ຮູ້ວ່າອ້າຍເພິ່ນຊິຝາກມາເທົ່າໃດ ເຮົາກໍຊິ ເອົາ ຊື້ມານີ້ແຫຼະ ອັນວ່າໄວ້ໃຫ້ນ້ອງເພິ່ນ ເພາະວ່າບັດເງິນເບິດນີ້ນະ ພີ່ນ້ອງເອີຍ ເຂົ້ານີ້ສຳຄັນສຸດເນາະຄຳເນາະ. ໂດຍ. ເປັນສົງການນີ້ແລ້ວນີ້ ຊິລົງໄປທຳງານຕໍ່ບໍ່ ເຮີ້ຍ ຖືວ່ານີ້ໃດ ຄິດ ຄວາມຄິດວ່າ. ໂດຍ ຄັນວ່າບໍ່ມີກັນ ນ້ອງກໍຊິລົງໄປແຫຼະ. ເອົາຟັງເບິ່ງເນາະ. ໂດຍ ຟັງເບິ່ງກ່ອນເນາະ. ໂດຍ. ປີນີ້ນີ້ ໂອ້ ພີ່ນ້ອງເອີຍ ລຸງຍັງໄດ້ຢູ່ຫຼິ້ນສົງການຢູ່ພີ້ຢູ່ ຈັກມື້ສອງມື້ ຊິລົງໄປບ້ານ. ໂດຍ. ເພາະວ່າລົງໄປບ້ານກະ ໂອ້ຍ ເຮົາອາຍຸຫຼາຍແລ້ວ ຈັກໄປອີ່ຫຍັງ ພີ່ນ້ອງເອີຍ. ແຕ່ວ່າກໍຊິເຮັດວຽກເຮັດງານນີ້ແຫຼະ ຊິບໍ່ໄດ້ໄປໃສດອກ ປີນີ້ກໍໄດ້. ໂດຍ. ຊິມາຢູ່ບ້ານຫ້ວຍຍືງນີ້ແຫຼະ ຊິມາປະແປ້ງໄອ້ຄຳຢູ່ນີ້ແຫຼະນະຄັບເນາະ. ໂດຍ. ມາຫຼິ້ນແຖວນີ້ກໍໄດ້. ເຮົາຮູ້ຢູ່ ເຮົາຊິແຕະປະແປ້ງໃຜ. ນາງໜູດີບໍ່? ປະແປ້ງນາງໜູດີເນາະ ໜູດີເນາະ. ໂດຍ ໜູດີຫິວເຂົ້າຢູ່ບໍ່ລູກ? ຫິວບໍ່ເຂົ້າ? ຫິວບໍ່? ຫິວແຫຼະ ດຽວລຸງຊິອັນວ່າເຮັດກັບເຂົ້າໃຫ້ກິນ. ຊື້ອັນວ່າໝູມາຢູ່ພີ່ນ້ອງເອີຍ. ຄຳ ໂດຍ ສາມຄົນເລີຍບໍ່ຫຼ້ານອນຢູ່ນີ້ນະ? ໂດຍ. ໂອ້ ຢູ່ນີ້ຄືເຢັນແທ້ເຮີ້ຍ. ບໍ່ນ້ອຍ ອີຫຼ້ານອນໃສ? ອີຫຼ້ານອນຢູ່ໝ່ອງໃດລູກ? ເຈົ້ານອນຢູ່ໝ່ອງໃດ? ນອນໃສ? ໝ່ອງນີ້. ແມ່ກັບແມ່ຕູ້ເດ້ສາ ແມ່ກັບແມ່ເຖົ້ານອນໃສ? ນອນນີ້ຄືກັນ. ເອົາ ພີ່ນ້ອງເອີຍ ຄືອັນວ່າທາງເພື່ອນ ໂດຍ ນ້ອງນາງນີ້ກະ ພາກັນຫົວຫຍັງ? ຫົວວ່າລາບກະປອມອ້າຍວານບໍ່ໄດ້ກິນເລີຍ. ໂອ້ ລາບກະປອມມື້ວານນີ້ບໍ່? ໂດຍ ໂອ້ຍ ພໍໄປໄລ່ເບິ່ງຄອມເມັນແລ້ວ ໂອ້ ຮູ້ສຶກຜິດຫວັງຫຼາຍພີ່ນ້ອງເອີຍ. ຢູ່ເມືອງລາວນີ້ມັນບໍ່ໄດ້ຜິດກົດໝາຍເດີພີ່ນ້ອງເດີ ຂໍອະນຸຍາດ ໂດຍ ອັນນີ້ນີ້ເນາະ ທາງນອກ ໂດຍ ຢູ່ລາວເຮົານີ້ບໍ່ໄດ້ຜິດກົດໝາຍພີ່ນ້ອງເອີຍ. ໂດຍ ບ້ານນອກເຮົາກໍຕ້ອງຫາກິນຫາຢາກແບບນີ້. ໂດຍ. ບໍ່ແມ່ນວ່າ ເຮີ້ຍ ເຮັດສາຍບຸນແລ້ວຊິກິນກະປອມບໍ່ໄດ້ ຊິອັນນີ້ບໍ່ໄດ້ ມັນບໍ່ກ່ຽວເວີຍເຮີ້ຍເພິ່ນ. ໂດຍ. ເຮົາກໍເພິ່ງໃບບຸນເພິ່ນຄືກັນ ກິນໝູກໍບາບ ກິນຫຍັງກໍບາບເບິດ ຄັນວ່າເຂົ້າໃຈວ່າບາບນະພີ່ນ້ອງເອີຍ. ໂດຍ. ເພິ່ນຂ້າໂຕຂ້າມັນບໍ່ກ່ຽວກັນເລີຍ ແຕ່ວ່າຄືຄວາມຮູ້ສຶກຂອງລຸງນະ ຄືລຸງນະເຄີຍກິນແຕ່ຍັງນ້ອຍໆ ແລ້ວເຮົາຢາກ. ໂດຍ. ເຮົາຢາກແລ້ວ ເຮົາກິນເຮົາກໍຜິດດ້ວຍເຫລອ? ໂດຍ. ອ້າວ ຊັ້ນເພິ່ນຂ້າງົວຂ້າຄວາຍແຮງໂຕໃຫຍ່ແລ້ວເນາະ ຄຳເນາະ. ໂດຍ. ມັນແກ່ທາດແກ່ໄຖ ມັນຍັງມີປະໂຫຍດກວ່າກະປອມ ມັນຄືຂ້າຊະ. ໂດຍ. ເຮົາຂໍໂທດນຳ. ໂດຍ. ເຮັດຫຍັງກໍຕາມແຕ່ພີ່ນ້ອງເອີຍ ເຮົາເຈດຕະນາກໍຄື ເຮົາບໍ່ໄດ້ວ່າອັນນີ້ນັ້ນເນາະ ຄືແບບວ່າ ມັນກໍປີໜຶ່ງເທື່ອໜຶ່ງຊະ. ໂດຍ. ປີລະເທື່ອ ປີລະສອງເທື່ອຊະ ມັນກໍກິນໄດ້ແຕ່ໜ້ານີ້ແຫຼະກະປອມຫັ້ນ ແຕ່ວ່າຍາມຝົນໄປແລ້ວມັນກໍກິນບໍ່ໄດ້ ມັນບໍ່ແຊບ. ໂດຍ. ແມ່ນບໍ່ລະ? ໂດຍ. ແລ້ວເພິ່ນກໍດ່າລຸງວ່າ ໂອ້ຍ ນູ່ນນີ້ນັ້ນ ລຸງກໍ ເອີ ເວີຍ ເຮົາເຂົ້າໃຈວ່າເຮົາຊ່ວຍເຫຼືອ ເຮົານີ້ບໍ່ໄດ້ໃສ່ຜ້າຈີວອນມາໄດ໋ ເຮົາຊິບໍ່ເຮັດຫຍັງບໍ່ໄດ້ເນາະ. ໂດຍ. ເຮົາກໍຄົນ ມີມະນຸດ ມະນຸດເຮີ້ຍ ມີ 32 ຄືກັນ ມີມື ມີຕີນ ມີລີ້ນ ເນື້ອເຊື້ອໄຂຄືກັນເຮີ້ຍ ຢາກກໍກິນແຫຼະເນາະ ຄຳເນາະ. ໂດຍ. ແຕ່ມື້ວານນີ້ບໍ່ໄດ້ກິນເລີຍ ມື້ວານນີ້ຊະເນາະ ບໍ່ເປັນຫຍັງພີ່ນ້ອງເອີຍ ບໍ່ຢາກ ໂດຍ ບໍ່ຢາກແລ້ວ ເຊົາຢາກແລ້ວ ຊຸມນ້ອງແລະກິນ ກິນເອງເລີຍ. ໂດຍ. ເຂົ້າຂົ້ວມີບໍ່ຢູ່ນີ້? ເຂົ້າຂົ້ວມີບໍ່? ມີ. ເຂົ້າຂົ້ວມີ ໝາກພິກຜົງມີບໍ່? ມີ ມີ ໂອເຄ ມີ ດຽວເຮົາຊິ ມື້ນີ້ບໍ່ເຮັດໃຫ້ຜິດຫວັງດອກມື້ນີ້ ໄປຄຳ ຈຸໄຟເຮົາ ມາຖາມ ມີແຕ່ວ່າມື້ອື່ນເດີນ້ອງເດີ ຂົ້ວເອົາ ຂົ້ວໃໝ່ເອົາກໍໄດ້ ໝາກເຜັດນະບໍ່? ແມ່ນ ໝົດ ຢູ່ເຮືອນເຮົາ ເບິດກໍຂົ້ວໃໝ່ເອົາ ບໍ່ຍາກດອກ ດຽວອ້າຍຊິໄປເອົາ ກໍຊິໄປເອົາຟືນນະເວີຍ ຜັກນະອ້າຍຊື້ມາແລ້ວ ໂດຍ ຜັກອ້າຍຊື້ມາແລ້ວ ມີແຕ່ວ່າໃຫ້ທາງນ້ອງວົງຈຸໄຟກ່ອນພີ່ນ້ອງເອີຍ ນ້ອງວົງ ໂອ້ ມື້ນີ້ຕຽມມືມາໄວ້ຢ່າງຄັກເລີຍ ວ່າຊິມາຄັ້ນໝູໃຫ້ຊຸເຈົ້າກິນ ຢ່າຂີ້ດຽດມືກັນເດີ ເດີ ໂດຍ ແມ່ນບໍ່? ໂອ້ ເຮົາກໍໃສ່ຖົງຢາງຢູ່ດອກ ເຫັນວ່າກໍໄດ້ ອີແມ່ລາວໄປໃສຄຳ? ອີແມ່ລາວໄປສອນ ໂອ້ ໂດຍ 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 ລາວໄປສອນ ໂດຍ ເອົາ ພີ່ນ້ອງເອີຍ ນ້ອງເພິ່ນກໍດຸໝັ່ນອີ່ຫຼີ ຄັນສົມມຸດວ່າເຮັດເຮືອນນີ້ ຄືຊິບໍ່ໄດ້ໄຖຖິ້ມເບິດບໍ່ ທີ່ປານນີ້ນະ ແຕ່ວ່າມັນຊິມີມື້ນັ້ນບໍ່ນໍ ພີ່ນ້ອງເອີຍ ລຸງກໍຢາກໃຫ້ມັນມີຢູ່ໄດ໋ ລຸງກໍໄດ້ ແຕ່ວ່າທັງນີ້ທັງນັ້ນເນາະພີ່ນ້ອງເນາະ ລຸງກໍດຽວຊິຖາມອ້າຍເພິ່ນອີກເທື່ອໜຶ່ງພີ່ນ້ອງເອີຍ ເລື່ອງອັນນີ້ແຫຼະ ມີແຕ່ວ່າຖ້າກິນເຂົ້າກິນນ້ຳນຳກັນພຸ້ນແຫຼະ ຈັກໜ່ອຍ ນີ້ ເອົ້າ ເພິ່ນ ສົງການມື້ນີ້ເນາະອ້າຍເນາະ ສະບາຍດີອີກເທື່ອໜຶ່ງເນາະ ສົງການ ຫຼິ້ນສົງການ ຫຼິ້ນປີໃໝ່ລາວເນາະ ບໍ່ໄດ້ຖືກເລກຖືກຫວຍບໍ່ປີນີ້? ໂດຍ ໂດຍ ປີກາຍນີ້ເຈົ້າຢ່າລືມເດີ ປີກາຍນີ້ໄດ໋ ສົງການຊິນີ້ອອກ 14 15 14 15 ມານີ້ ແມ່ນ ປີນີ້ຍັງຄືເກົ່າຢູ່ ເຮົາວ່າຍັງເພິ່ນຊ້ຳລອຍ ບໍ່ກິນດອກ ຂ້ອຍວິນຫົວ ໂດຍ ຈັກໜ່ອຍງວດໜ້ານີ້ອອກ ນີ້ ມື້ອື່ນ ມື້ອື່ນນີ້ ມື້ອື່ນນີ້ຊິອອກແລ້ວ ເລີ່ມແລ້ວ ມື້ອື່ນນີ້ມາແລ້ວພີ່ນ້ອງເອີຍ ຊິມາກ່ອນສົງການ ມາກ່ອນປີໃໝ່ ເດ້ ອີແມ່ນະໄປສອນຕິ ອັນວ່າ ໂດຍ ຄຳ ໂດຍ ນູ່ນ ມື້ວານນີ້ກໍຜິດຫວັງເຕີບຢູ່ ພີ່ນ້ອງ ວ່າຊິເຂົ້າມາຕອນແລງໆ ຟ້າຮ້ອງຟ້າຫຼັງມາໂດດ ບໍ່ກ້າເຂົ້າມາເລີຍ ລຸງກໍໄດ້ ເອົາ ມີແຕ່ວ່າອາດຊິໄປເອົານ້ຳມາໃຫ້ທາງຫຼານກິນກ່ອນ ເປັບຊີ ໂອ້ ມາກອກມາແກກຢູ່ເນາະ ໜູດີເນາະ ກິນບໍ່ລະເປັບຊີ? ໂດຍ ກິນເນາະ ຜູ້ສາວນ້ອຍພີ່ນ້ອງເອີຍ ໃຫຍ່ມາຢາກເປັນຄູວ່າຊັ້ນ ໂອ້ຍ 2 ບວກ 2 ມັນເປັນ 3 ກໍບໍ່ໄດ້ເປັນແລ້ວຄູເນາະ ຂະມັງແລ້ວ 2 ບວກ 2 ເປັນ 3 ເອົາ ຮຽນຮູ້ໄປເລື້ອຍໆ ພີ່ນ້ອງເນາະ ຖືວ່າເພິ່ນອ່ານໄດ້ຂຽນອອກເດ້ ໄປເອົານ້ຳໄປ ເປັນ ຖືວ່າເກັ່ງແລ້ວພີ່ນ້ອງເອີຍ ບ້ານ ໂອ້ຍ ບໍ່ຍືງນີ້ພີ່ນ້ອງເອີຍ ເດັກນ້ອຍບາງຄົນດູດີ ເອົ້າ ນີ້ຊ້ຳ ຂ້ອຍຈາມນີ້ເຂົາຊິໄດ້ຍິນກູແຫຼະ ດານ້ອຍນີ້ ຊ້ຳອັນນີ້ນີ້ ໂອ້ຍ ບໍ່ມີວ່າຊິເວົ້າລາວເປັນທາງອື່ນ ນ້ອຍນັກພີ່ນ້ອງເນາະ ຊົນເຜົ່າ ຂະໜາດບ້ານບາງຄູນໃກ້ໆແທ້ໆ ກໍຍັງສື່ສານແທບຈະບໍ່ຄ່ອຍຮູ້ເລື່ອງ ໄປຍ່າງໄປເອົາໄປ ພາກັນໄປເອົານ້ຳ ໄປດົນໆແລ້ວ ເຂົາເຈົ້າຈຶ່ງເວົ້າເປັນເນາະ ພີ່ນ້ອງເນາະ ໂດຍ ໄປພີ່ນ້ອງເອີຍ ເອົາລູກຫຼານ ໄປເອົາໄວ້ໆ ດູດີ ອີນາງ ໄປຮັບໄປ ເອົາ ໄປຮັບ ໂອ້ຍ ຂອບໃຈ ຍ່າງໄປ ໂດຍ ບໍ່ຮູ້ ໂອ້ ຊື້ມາຝາກລູກຝາກຫຼານ ເອີຍ ໝູນີ້ກໍຊື້ມາ 200,000 ຢ້ານລູກຢ້ານຫຼານບໍ່ອີ່ມ ມາ ເອົາ ໂອ້ ອີ່ຫຼ້າ ເລີຍກະຢ້ານນີ້ ໂດຍ ເຂົ້າພ້ອມໄດ້ ຊື້ມາພ້ອມໄດ້ ຢ້ານບໍ່ໜຶ້ງຄືມື້ວານ ໂດຍ ມື້ນີ້ມ່ວນແນ່ເນາະ ມີສຽງເພງສຽງລຳເນາະ ມື້ນີ້ເນາະ ໂດຍ ໂດຍ ໃຫ້ມັນເປັນຖ່ານກ່ອນພີ່ນ້ອງເອີຍ ໄຟກໍໄດ້ ຍັງບໍ່ເປັນຖ່ານຊ້ຳ ມີແລ້ວ ຂຽງມີແລ້ວ ແຕ່ມີດເຮົານະບໍ່ມີ ມີແຕ່ມີດນ້ອຍ ແມ່ນຫຍັງຊະດຳໆນີ້ເຮີ້ຍ ງາ ເພິ່ນຕຳງາບໍ ເພິ່ນຕຳງາຂົ້ວໃສ່ຫຍັງລະ ໃສ່ໜໍ່ໄມ້ບໍ ໃສ່ເຂົ້າເດ້ ຕຳໃສ່ເຂົ້າ ຕຳໃສ່ເຂົ້າເຮັດຫຍັງ ເຂົ້າງາເດ້ ອໍ ເພິ່ນເຮັດເຂົ້າງາ ເອົາລ້າງແດ່ນະ ລ້າງໃຫ້ອ້າຍຕົວນີ້ ເບິ່ງ ຊິເອົາໃຫ້ ໂອ້ຍ ລ້າງເລີຍ ພະ ຫາແນວມາຫຸກ ໂອ້ ເຮັດບໍ່ເບິດດອກໝູນີ້ນະ ເກັບໄວ້ເຮັດກິນມື້ແລງນຳ ພໍດີແຫຼະ ຫຼາຍຄົນ ອັນນີ້ນີ້ຄົນທີສາມ ທີສີ່ ອໍ ຄົນທີສີ່ ທີສາມ ນາງໜູນະ ອໍ ອີນາງ ນ້ອງນາງ ນ້ອງນາງເນາະ ນ້ອງນາງໜູ ນ້ອງນາງໜູ ຄົນທີຫ້າ ນາງໜູ ທີຫົກຜູ້ນີ້ ທີຫົກຜູ້ນີ້ ເລີຍປ້າຍເມືອງນອງເຂົ້າໄປໜ້ອຍໜຶ່ງຫັ້ນ ບ້ານສາງ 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 ແມ່ນແຫຼະ ຢູ່ບ້ານສາງນີ້ເຂົ້າໄປລ້ຽວຂວາ ແມ່ນ ຂຶ້ນພູໄດ້ບໍ່ ພູແຫຼະ ໂອ້ ກໍມີຕົກ ກໍມີຕົກ ໂດຍ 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 ເຄີຍເຫັນ ເຄີຍເຫັນ ເຄີຍໄປ ບໍ່ແມ່ນເຄີຍເຫັນ ເຮົາໄປຊື້ໝູຢູ່ ຕອນນັ້ນເຮົາຊື້ໝູເອົາມາໃຫ້ເຂົາເຈົ້າລ້ຽງ ແລ້ວກໍລົງທຶນໄປ 6-7 ລ້ານ ພີ່ນ້ອງເອີຍ ລຽບຮ້ອຍ ບໍ່ໄດ້ເຫຼືອຫຍັງຈັກກີບ ເຂົາເຈົ້າລ້ຽງແລ້ວເຂົາເຈົ້າບໍ່ເອົາໃຈໃສ່ ເດ້ ທາງຫຼັງເຈົ້ານີ້ ແກະນີ້ ເຂົາເຈົ້າລ້ຽງແບບວ່າລ້ຽງຕາມມີຕາມເກີດ ແລ້ວມັນກໍເລີຍຕາຍເບິດຕອນນັ້ນນະ ນີ້ ຫຸກນີ້ ອັນນີ້ນີ້ແຈ່ວອີ່ຫຍັງ ແມ່ນຫຍັງນີ້ ດັງປາ ແຈ່ວນ້ຳຜັກ ແຈ່ວນ້ຳຜັກກິນກັບສົ້ມບັກມ່ວງ ມັນຄືຊິເຂົ້າກັນເນາະ ມັນບໍ່ເຂົ້າກັນນະ ແຈ່ວນ້ຳຜັກກິນກັບສົ້ມບັກມ່ວງ ແມ່ນບໍ່ລະ? ຕະວົງເນາະ ແກ້ກັນແຊບ ຮະ ແກ້ກັນແຊບ ແມ່ນບໍ່? ບໍ່ໄດ້ກິນນີ້ ເຄີຍກິນແຕ່ທີ່ບ້ານນອກ ແຊບຄືເກົ່າກັບແຊບເຮົາມັນຊິແບບໃດພີ່ນ້ອງເບິ່ງ ຂໍອະນຸຍາດເດີ ພີ່ນ້ອງເດີ ກິນສົ້ມກັບອັນວ່າລອງໃນບ້ານມື້ນີ້ ລ້າງໝູ ລ້າງແລ້ວໝູນະ ບໍ່ໄດ້ ມັນຊົນກັນໄດ້ແບບນີ້ນະ ດຽວເຮົາບໍ່ກິນ ເຮົາກິນບໍ່ໄດ້ ແມ່ນແລ້ວ ເຮົາເຄີຍກິນຢູ່ເທື່ອໜຶ່ງ ເຮົາກິນນ້ຳຜັກນີ້ ອ້າວ ຫູຍ ບໍ່ໄດ້ຫຼັບໄດ້ນອນ ພີ່ນ້ອງເອີຍ ຂໍບອກໄວ້ເລີຍວ່າ ນ້ຳຜັກນີ້ ຄັນຄົນບໍ່ເຄີຍກິນນີ້ ບໍ່ແມ່ນວ່າອັນນີ້ດອກ ບໍ່ແມ່ນວ່ານັ້ນນີ້ດອກ ແຕ່ວ່າເຮົາບໍ່ເຄີຍກິນນີ້ ມັນເຮັດໃຫ້ເຮົາປັ່ນປ່ວນ ເວົ້າງ່າຍໆຊະ ອີແມ່ໄປສອນກຸ້ງຕິຄຳ ໂດຍ ພໍ່ບໍ່ລ້າງຕອນດຽວ ຮະ ຈັກວ່າອັນໃຫ້ຫຼາຍຄົນກິນເຮີ້ຍ ພໍບໍ່ ສັນຕ້ອງຄິດວ່າພໍບໍ່ ພໍຢູ່ມັ້ງ ເບິ່ງຫາ ບໍ່ໝົດດອກ ຜົມລະ ອັນລ້າງມາໄວ້ຊິດອກ ແຕ່ວ່າດຽວເຮົາຊິເຮັດເອງ ໂອ້ ຫິວເຂົ້າປານນີ້ ພີ່ນ້ອງ ຕາໃຫຍ່ກວ່າຕັບໄດ້ຄົນ ເວລາຫິວມານີ້ ເຮົາຊິຊື້ກະຖັງໃຫຍ່ໆມາໃຫ້ ໂອ້ ມື້ອື່ນໄປນຳກັນເນາະຄຳເນາະ ໂດຍ ໄປທັງສາມສາວນີ້ເດີພີ່ນ້ອງເອີຍ ຊິອັນວ່າ ອັນນີ້ ແຕ່ວ່າທາງນີ້ທາງນັ້ນກໍຄືອ້າຍເພິ່ນຍັງບໍ່ທັນໄດ້ເຫັນເງິນດອກ ແຕ່ວ່າອ້າຍເພິ່ນເວົ້າແຕ່ເກົ່າກໍບໍ່ເຄີຍພາດຈັກເທື່ອພີ່ນ້ອງເນາະ ນອກຈາກຂັດຂ້ອງດີໆດອ ນອກຈາກສົ່ງເງິນສົ່ງທອງບໍ່ໄດ້ ແຕ່ອ້າຍເພິ່ນຮັບປາກໄປຮຽບຮ້ອຍແລ້ວ ເພິ່ນບອກໃຫ້ລຸງມາຖາມ ເພິ່ນຊິສົ່ງເງິນມາໃຫ້ ຕຽມ ພໍແລ້ວ ໃຊ້ຫຼາຍ ເບິ່ງແດ່ ໂດຍ ເຫັນບໍ່? ປາ ມັນມີປານຳໄດ໋ນີ້ນະ ໃຊ່ເຮີ້ຍ ມີສັດປານະ ໂອ້ ລ້ຽງປາພ້ອມ ອີແມ່ລະໄປຕາກຢູ່ຫ້ວຍ ຕົວນີ້ມັນໜ້າມັນບໍ່ຢາກງາມ ດຽວເອົານ້ຳຕຸກຄູ່ດຳໄວ້ຄ່ຳ ນີ້ລ້າງຄຸຕົວນີ້ກໍໄດ້ ໂດຍ ໜ້າມັນໃສຢູ່ ມີສັດອ່າງລ້າງປາພີ່ນ້ອງເອີຍ ຄວາມຫຼູຊ່ຳນີ້ແລ້ວ ຍັງຊິຢາກໄດ້ເຮືອນໃໝ່ຢູ່ບໍ່ລະຄຳ? ຕອນແລກວ່າຊິຫາສັ່ງເສົາມາໃຫ້ຢູ່ໄດ໋ນີ້ນະ. ຢາກໄດ້ ໂອ້ຍ ຕາຍ ເພິ່ນເຫັນວ່າ ເຫັນອ່າງລ້າງປາແລ້ວ ຊິຢາກປ່ຽນໃຈແລ້ວບາດທີນີ້. ເຮີ້ຍ ກໍໄປຕັກເອົາ ຈັກໜ່ອຍຂ້ອຍຊິໄປຕັກ. ໃບຢານົງຢານາງນີ້ກະອັນນີ້ຢູ່ເດ້ເນາະເຮີ້ຍເນາະ. ບໍ່ ຄັນເຮົາມີອ່າງເນີ້ຍ ອັນວ່າ ອັນໝ່ອງເກັບນ້ຳອີ່ຫຍັງ ເຂົາເອີ້ນວ່າຖັງນ້ຳໃຫຍ່ ເຮົາຕັກບາດດຽວເນາະອ້າຍເນາະ ຕັກມາບາດດຽວແລ້ວມັນໃຊ້ໄດ້ເປັນຫຼາຍມື້ຫັ້ນນະ. ອັນນີ້ນີ້ ເຮົາມາເຂົ້າມານ້ຳມັນຊິກະເບິດແລ້ວ ອັນນີ້ນະ ພີ່ນ້ອງເອີຍ. ຄັນສົມມຸດວ່າຂີ້ຄ້ານຄືລຸງນີ້ ຍັງບໍ່ໄດ້ແປງຊົດແຂ້ວ ເວົ້າຊີ້ຊະ ບໍ່ໄດ້ຍ່າງໄປຫ້ວຍຫັ້ນນະ. ເອົາອຽບໄດ້ຂອງເຮົານີ້ ເອົາມາຊອຍ ຍ່າຊອຍ. ໂດຍ ອັນບໍ່ຊອຍ ມາ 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 ບາດນີ້ມາ ດຽວເຮົາຊິຫັນເອງ. ເອົາ ພີ່ນ້ອງເອີຍ ໂອເຄເດີ ສະຫຼາດເດີ. ເອົາ ສະບາຍດີເດີນ້ອງເດີ. ໂດຍ ຕໍ່ກັນຄລິບໜ້າ ພີ່ນ້ອງເອີຍ. ມີແຕ່ວ່າດຽວລຸງ ອັນນີ້ ສະບາຍດີເດີ ສະອາຍເດີ ຢູ່ດີມີແຮງ. ບາດນີ້ດຽວຂໍອະນຸຍາດເຮັດກັບເຂົ້າກ່ອນ ພີ່ນ້ອງເອີຍ. ໂດຍ ຫັນແລ້ວກໍ ໂອ້ ຊິຍ່າງກ່ອນນະ ມັນຈັ່ງນີ້. ໂດຍ ເອົ້າເນາະ ພີ່ນ້ອງ ສຳລັບ ເດ້ ມີດຢູ່ຊຸມນີ້. ກາບຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ. ຫິວເຂົ້າ ພີ່ນ້ອງ ບໍ່ທັນກິນເຂົ້າທ່ຽງເນາະ ພີ່ນ້ອງ. ຕັກນ້ຳໄດ້ບາດນີ້ ວ່າຊິມາກິນເຂົ້າ ປ້າມານັ່ງໃຫ້ ຄ່ຳແລ້ວກໍ ເອົາວົງຕາຈາ ເນາະ ມາແຈ້ງຂ່າວດີນ້ອງເພິ່ນນຳ ເລື່ອງເຄື່ອງຢູ່ເຄື່ອງຄົວ ແນວຢູ່ແນວກິນເນາະ ພີ່ນ້ອງເນາະ. ໄປແລ້ວ ພີ່ນ້ອງ ສຳລັບຄລິບນີ້ ບາຍບາຍເດີ ພີ່ນ້ອງເດີ ສະບາຍດີເດີ ເບິດສູ່ຄູ່ສູ່ຄົນ.